ສະບາຍດີລູກຄ້າ PCP ເນາະ, ມື້ນີ້ນ້ອງຊິມາຣີວິວລູກປືນລົມເນາະ. ຕອນນີ້ມາຮອດປະເທດລາວເຮົາແລ້ວເນາະ. ຫຼາຍຄົນລູກຄ້າຍັງບໍ່ຮູ້ຈັກເທື່ອເນາະ. ຕອນນີ້ທາງຮ້ານໄປເອົາມາຮອດແລ້ວ, ລູກຄ້າຫຼາຍຜູ້ຫຼາຍຄົນເນາະ ເຂົ້າມາເບິ່ງ. ຕອນນີ້ເບີວັອດແອັບຂອງນ້ອງເນາະ ກ່ອນເນາະ 0209768 ເນາະ 8224 ເນາະ. ຕອນນີ້ເບີວັອດແອັບເນາະ ກໍມີລູກປືນໃຫ້ລູກຄ້າເບິ່ງເນາະ. ຕອນນີ້ນະ ມັນເປັນລັກສະນະລູກເຫັດເນາະ, ອັນນີ້ເຂົາເອີ້ນວ່າລູກເຫັດເນາະ. ມັນມີ 18 ເກນເນາະ 19 ເກນ 20 ເກນເນາະ ຕາມທີ່ລູກຄ້າເລືອກເອົາເນາະ. ກໍລັກສະນະມັນລູກໂຮງງານຂອງຫວຽດເນາະ ຫາກໃໝ່ເນາະ ໃໝ່ໆແຈ່ມໆເລີຍເນາະ ເລີ່ມໆແບບນີ້ເນາະ ເກຣດ A ເລີຍເນາະ. ເຂົາວ່ານີ້ມັນເກຣດ A ເດ້ ມັນຕ້ອງລັກສະນະແບບນີ້ເດ້. ມັນເປັນຈືນເນື້ອອ່ອນເນາະ ບໍ່ແມ່ນຈືນເນື້ອແຂງເນາະ. ເວລາເຮົາສາຍນີ້ກໍຍິງຄົມເນາະ ລູກມັນກໍບໍ່ປິວເນາະ ເຮົາຍິງອະ. ສ່ວນຫຼາຍນີ້ເຮົາຢູ່ບ້ານເຮົານີ້ເນາະ ລູກເຮົາຍິງນີ້ປິວຫຼາຍເນາະ ມັນບໍ່ຖືກເປົ້າເນາະ ເວລາເຮົາຍິງອະ. ແຕ່ລູກຮັບປະກັນໃຫ້ລູກຄ້າເນາະ ລູກຂອງນ້ອງນີ້ເນາະ ປະມານນີ້ເນາະ ມັນຍິງຄົມຖືກເປົ້າເລີຍ ບໍ່ແພ້ລູກ ບໍ່ແພ້ເລົາປືນເນາະ ບໍ່ແພ້ກ່ຽວມັນເນາະ. ເຮົາສາຍນີ້ເຮົາໄດ້ໂດນເນາະ ເລົາປືນນີ້ເຮົາສາຍແລ້ວກ່ຽວມັນບໍ່ດຸຍໄວເນາະ. ກໍເຮົາກໍມີຫຼາຍລຸ້ນເນາະ ຫຼາຍລຸ້ນໃຫ້ລູກຄ້າເລືອກຫັ້ນນະ. ມັນມີມໍເຕີນະ ມີລູກເຫັດ ມີອັນລູກສັ້ນລູກຍາວ ມີໝົດນະ ໃຫ້ລູກຄ້າເລືອກຫັ້ນນະ ຕາມທີ່ຢູ່ຕະຫຼາດເຂົາຂາຍຢູ່. ມັນມີລູກ ອັນເຂົາເອີ້ນວ່າລູກສະລຸງເນາະ ລູກມັນເປັນລູກຫົວຍາວໆ ລູກສະຫຼັບຫັ້ນນະເນາະ ມັນຫົວຍາວໆເນາະ ກໍມີໃຫ້ລູກຄ້າເນາະ. ແຕ່ຕອນນີ້ນ້ອງບໍ່ວ່າງໃຫ້ລູກຄ້າເຫັນເນາະ ຕອນນີ້ແຕ່ຣີວິວ ແຕ່ອັນສົ່ງລູກຄ້າເຂົາອັນມາເອົາມື້ນີ້ເນາະ. ຕອນນີ້ເອົາລັກສະນະຂາຍເປັນກິໂລເນາະ ກິໂລໜຶ່ງໄດ້ສາມກັບເນາະ ແລ້ວແຕ່ລູກຄ້າຊິເອົາ. ຖ້າວ່າລູກຄ້າເອົາເປັນກັບກໍໄດ້ເນາະ ກັບໜຶ່ງກໍ ແຕ່ລາຄານ້ອງກໍບໍ່ໄດ້ແຈ້ງໃຫ້ເນາະ. ດຽວຖ້າລູກຄ້າໃດສົນໃຈກໍໂທມາເນາະ ຫານ້ອງເນາະ ນ້ອງຈະເວົ້າລາຄາໃຫ້ມັນລູກຄ້າຊາບເນາະ. ກໍເຂົ້າມາທາງ ໂທມາທາງວັອດແອັບຂອງນ້ອງເນີ້ຍເລີຍ. ຕອນນີ້ນ້ອງກໍຣີວິວໃຫ້ລູກຄ້າອື່ນຫຼາຍຄົນຍັງບໍ່ຮູ້ຈັກນະ ໃຫ້ໄດ້ເຂົ້າໄດ້ເຫັນເນາະ ລອງສາຍເບິ່ງເນາະ. ເວລາເຮົາຣີວິວນີ້ ບາງຄົນເຂົາວ່າເຮົາຕົວະ ແຕ່ຖ້າວ່າຕົວະນີ້ກໍລອງເອົາໄປສາຍຈັກກັບໜຶ່ງກໍໄດ້ ກັບໜຶ່ງມັນກໍບໍ່ແພງເນາະ ມັນກໍບໍ່ໄດ້ເສຍຫາຍອີ່ຫຍັງ. ເຮົາຍິງນີ້ ບາງເທື່ອຍິງນີ້ມັນຖືກດຸນດີນີ້ ເຮົາກໍບໍ່ແພ້ກ່ຽວເຮົາ ເລົາເຮົານະ ເຮົາຄຸ້ມນະ ຄຸ້ມຄ່າເຮົາຊື້ນະເນາະ ເຮົາວາງເງິນຊື້ ເຮົາກໍໄດ້ນົກມາກິນເນາະ. ໂອ້ ບາງເທື່ອແຕ່ກ່ອນເຮົາສາຍມາລູກມັນບໍ່ດີເນາະ ລູກມັນເປັນແບບວ່າເຂົາຕອກມາບໍ່ງາມຫັ້ນນະເນາະ ມັນບໍ່ສະເໝີເນາະ ມັນໄປ ເຮົາຍິງມັນປິວໄປເນາະ ບໍ່ໄດ້ເປົ້າເນາະ ຍິງບໍ່ຖືກເປົ້າເນາະ. ແຕ່ລູກຂອງ ຮັບປະກັນເລີຍ ລູກຂອງນ້ອງນີ້ມັນເຂົ້າເປົ້າເລີຍ. ໂດຍ ກໍມີຫຍັງທີ່ຈັກລະອຽດກວ່ານີ້ກໍໂທມາເນາະ ໂທຫານ້ອງເນາະ ນ້ອງຈະອະທິບາຍໃຫ້ມັນຊັດກວ່ານີ້ເນາະ. ຕອນນີ້ມັນເວລາມັນບໍ່ມີຫຼາຍເນາະ ຊິລັກອະທິບາຍໃຫ້ມັນລູກຄ້າເຂົ້າໃຈ ແຕ່ວ່າຕອນນີ້ລູກຄ້າຫຼາຍຄົນເນາະ ເຂົ້າມາສັ່ງເອົາເຄື່ອງໃຫ້ນ້ອງ ກໍບໍ່ມີເວລາຫຼາຍເນາະ ກໍຣີວິວໄດ້ຊ່ອງສັ້ນໆໜຶ່ງເນາະ ກໍມີຕາມຮູບແບບອັນນີ້ແລ້ວເນາະ. ກໍຂໍຂອບໃຈລູກຄ້າເນາະ ເຂົ້າມາເບິ່ງເນາະ ມີຫຍັງກໍກົດໄລກົດແຊໃຫ້ນ້ອງເນາະ ບໍ່ເອົາກໍບໍ່ເປັນຫຍັງເນາະ.